ມາພີ່ນ້ອງ ເຮົາມາເບິ່ງການແຫ່ຜ້າປ່າເຂົ້າວັດກັນເນາະພີ່ນ້ອງເນາະ. ມີການມາຢືນແບບນີ້ເລີຍ ຢືນຢູ່ໜ້າວັດເນາະພີ່ນ້ອງເນາະ ຢືນຢູ່ໜ້າວັດ ແລ້ວກໍພາກັນແຫ່ເຂົ້າໄປເລີຍ. ຢູ່ທາງໜ້າກໍຈະມີພະ ຫຼືມີຈົວເນາະພີ່ນ້ອງເນາະ ຢູ່ທາງໜ້າ. ການແຫ່ຜ້າປ່າກໍຄືແຕ່ລະຄົນກໍຄືຈະມີຕົ້ນໜຶ່ງຕົ້ນເນາະພີ່ນ້ອງເນາະ ຈະມີຕົ້ນເງິນຕົ້ນທອງນີ້ເລີຍ. ແຫ່ຜ້າປ່າເຂົ້າວັດກັນ. ເວລາທີ່ແຫ່ໄປກໍຈະມີຄົນໂປຍເຂົ້າໄປນຳເນາະພີ່ນ້ອງເນາະ ໂປຍເຂົ້າໂລຍດອກໄມ້ໄປນຳເດີພີ່ນ້ອງ. ໃນນັ້ນກໍຈະມີເງິນຢູ່ນຳ ມີຂະໜົມຢູ່ນຳເນາະພີ່ນ້ອງເນາະ. ໄດ້ເງິນ. ສະໜອງຍັງບໍ່ໄດ້ມາເດ້ ປ່ຽນເດີ. ເອົາ ທ່ານອຽວແທນເນາະ ທ່ານໄຊສະໝອນ ນິພາ. ພີ່ນ້ອງ ພໍຟັງເທດຮຽບຮ້ອຍແລ້ວກະ ເຮົາກະຈະລົງມາໃສ່ບາດຢູ່ຂ້າງລ່າງເນາະ ພີ່ນ້ອງເນາະ. ຄົນໃສ່ຂ້າງບົນກະໃສ່ຢູ່ຂ້າງບົນ ຄົນໃສ່ຂ້າງລ່າງກະໃສ່ຢູ່ຂ້າງລ່າງເນາະ ພີ່ນ້ອງເນາະ. ຄືມື້ນີ້ກະຄືມີການແຫ່ຜ້າປ່າເຂົ້າວັດເນາະ ພີ່ນ້ອງ. ການແຫ່ຜ້າປ່າເຂົ້າວັດຂອງປີນີ້ກະຄືມີແຕ່ໃນບ້ານແຫ່ກັນເອງເນາະ ພີ່ນ້ອງ ບໍ່ໄດ້ມີຢູ່ບ່ອນອື່ນມາເນາະ ພີ່ນ້ອງເນາະ. ຄືປີທີ່ແລ້ວກະມີຜ້າປ່າຢູ່ທີ່ປະເທດໄທເນາະ ພີ່ນ້ອງ. ຄືມາປີນີ້ກະມີແຕ່ໃນບ້ານແຫ່ກັນເອງເນາະ ພີ່ນ້ອງເນາະ. ອັນນີ້ກະຄືປະຊາຊົນເນາະ ພີ່ນ້ອງ ທີ່ຢູ່ໃນບ້ານດົງກິໂລເດີ ພາກັນລົງມາໃສ່ບາດເນາະ ພີ່ນ້ອງເນາະ. ຮີດຄອງປະເພນີກະຈະເປັນປະມານນີ້ເນາະ ພີ່ນ້ອງ. ງານປະຈຳປີ ງານຜ້າປ່າເນາະ ພີ່ນ້ອງເນາະ ກະຄືຮີດຄອງປະເພນີລາວເດີ ພີ່ນ້ອງ. ປະຊາຊົນກະພາກັນລົງມາໃສ່ບາດທຳບຸນເນາະ ພີ່ນ້ອງເນາະ. ນີ້ຢູ່ທາງນັ້ນກະເຕັມເລີຍ ພີ່ນ້ອງ ກະຈະພາກັນນັ່ງຮອບວັດແບບນີ້ເລີຍເນາະ ພີ່ນ້ອງ. ຄົນຢູ່ຂ້າງບົນກະຢູ່ ຄົນລົງມາໃສ່ຂ້າງລ່າງກະລົງມາໃສ່ເນາະ ພີ່ນ້ອງເນາະ. ພໍລົງມາຮຽບຮ້ອຍແລ້ວກະ ທາງພະເພິ່ນກະຈະໃສ່ຂ້າງບົນກ່ອນ ພໍໃສ່ຂ້າງບົນແລ້ວແລ້ວກະ ເພິ່ນຈະລົງມາໃສ່ຢູ່ຂ້າງລ່າງເນາະ ພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາມາເບິ່ງກ່ອນ ຕອນທີ່ພະເພິ່ນມາເລາະໃຫ້ປະຊາຊົນໃສ່ບາດກັນເນາະ ພີ່ນ້ອງເນາະ. ການຕຽມໃສ່ບາດຂອງເຮົາກະມີເຂົ້າໜົມເນາະ ພີ່ນ້ອງ ມີເຂົ້າໜົມ ມີເງິນ ແລ້ວກະມີບາດສະຫວັນເນາະ ພີ່ນ້ອງເນາະ. ອັນນີ້ຄືບາດສະຫວັນເດີ ບາດສະຫວັນກະຈະມີທູບ ມີດອກໄມ້ ມີເງິນເນັບໃສ່ກັນແບບນີ້ເລີຍເນາະ ພີ່ນ້ອງເນາະ. ໜ້າຄົນຖ່າຍແລ້ວມັນສວຍຢູ່ແລ້ວ ແລ້ວກະມີຫໍ່ສົ້ມນຳອີກເດ້. ມາ ດຽວເຮົາມາຕຽມໃສ່ບາດກັນເລີຍພີ່ນ້ອງ. ແດດຈົນຈະທ່ຽງ ຈົນອັນນັ້ນເລີຍ ຈົນ ນະພີ່ນ້ອງ ພະເພິ່ນກະຈະໃສ່ຂ້າງບົນກ່ອນເນາະ ພີ່ນ້ອງເນາະ. ຄົນຂີ້ຮ້າຍວ່າມີຜ້າໃຫ້ເຈົ້າ ຍຸກລາວວ່າ ມັນກະບໍ່ໄດ້ໄກປານໃດເດ້ຍາ ເອົາແຕ່ຢູ່ເໜືອມາ ບໍ່ໄດ້ໄກປານໃດ ບໍ່ໄດ້ຍາວປານໃດ ທາງນີ້ນະ ທາງນີ້ຍາວ. ເພິ່ນກຳລັງວ່າຈະເລີ່ມບ່ອນໃດກ່ອນເນາະ ພີ່ນ້ອງເນາະ ຈະເລີ່ມທາງໃດກ່ອນ ຄືຈະເລີ່ມທາງນັ້ນມາເດີພີ່ນ້ອງ. ເລີ່ມແຕ່ນັ້ນມາເລີຍ. ມັນເຫຼືອແລ້ວກະເຫຼືອ ມາພີ່ນ້ອງ ນີ້ເດ້ ບາດສະຫວັນ ໃສ່ອັນ ບາດສະຫວັນນີ້ຄືໃສ່ສຸດທ້າຍເດີພີ່ນ້ອງເດີ. ອ້າວ ໂທລະສັບເຮຍ ໂທລະສັບຕັ້ງໂຕະ ການເທດ ການເທດເດີ ອອກຕົນຍາດໂຍມ. ຜູ້ແລກໄປເທິງ ຜູ້ແລກການເທດນະ ໝົດແລ້ວ. ມາພີ່ນ້ອງ ທາງນີ້ຍັງບໍ່ແລ້ວເນາະ ພີ່ນ້ອງເນາະ ເພາະວ່າມື້ນີ້ເປັນວັນພະໃຫຍ່ ແລ້ວກະເປັນບຸນທີ່ສຳຄັນເນາະ ພີ່ນ້ອງ ເປັນບຸນແຫ່ຜ້າປ່າ ຄົນກະຈະລົງມາໃສ່ບາດຫຼາຍເປັນພິເສດເນາະ ພີ່ນ້ອງເນາະ. ທາງນີ້ກະມີໂຮງທານເດີພີ່ນ້ອງ ສະໄໝນີ້ຍາມບຸນຍາມສິນນະ ຈະມີການຈັດໂຮງທານເນາະ ພີ່ນ້ອງເນາະ. ໂຮງທານຂອງເຂົາເຈົ້າກະມີນ້ຳ ແລ້ວກະມີວຸ້ນເນາະ ພີ່ນ້ອງເນາະ. ນ້ຳໜ້າຈະເປັນນ້ຳກະຈຽບຫຼືເປົ່າ ຫຼືວ່ານ້ຳລຳໄຍເນາະ ພີ່ນ້ອງ. ຖວາຍຕົນເດີພີ່ນ້ອງ ຂໍຈົ່ງເປັນວະນິດໄສປັດໄຈ ນຳໄປຄ້ຳໄປຊູ ແກ່ໝູ່ຂ້ານ້ອຍທັງຫຼາຍ ແລະແກ່ສັບພະສັດທັງຫຼາຍ ທີ່ວຽນວ່າຍຕາຍເກີດໃນໂລກນີ້ ຂໍກຸສົນຜົນທານອັນນີ້ ຈົ່ງ ມອບຕົນເນາະພີ່ນ້ອງ ຄອບຄົວລະຕົນເດີ. ໂອ້ ເພິ່ນກໍເຮັດຄັກຢູ່ ເຂົາກໍຢອກ. ພີ່ນ້ອງ ພາເຂົ້າສາມັກຄີເດີ. ພໍທາງພະສັນແລ້ວ ແລ້ວກະແມ່ອາກແມ່ອອກມາກິນຕໍ່ເນາະພີ່ນ້ອງ ເປັນພາເຂົ້າສາມັກຄີເນາະພີ່ນ້ອງເນາະ.